ຍົກແລ້ວ ບັດນີ້ຍົກແລ້ວ ໝົດແລ້ວ ສຸດທ້າຍແລ້ວນີ້. ພີ່ນ້ອງເອີຍເນາະ ໄດ້ເດີບັດນີ້ເນາະ ມື້ນີ້ມາຕັ້ງເສົາຫ້ອງນ້ຳ ຊິໄດ້ມີຫ້ອງນ້ຳແລ້ວບັດນີ້ພີ່ນ້ອງເອີຍ. 7 ມື້ນີ້ໄດ້ເຂົ້າໂລດ. ໂອ້ ຟັນທົງເລີຍເນາະພໍ່ເນາະ 7 ມື້ໄດ້ເຂົ້າເລີຍ ຢູ່ນີ້ໝົດເລີຍ. ເອີ ເຮັດຊ່ວຍດອກ ເອົາ ລຸ້ນເບິ່ງ ລຸ້ນເບິ່ງ ນ້ອງນ້ຳນະ ໃຫ້ລາວຢູ່ ມີບ່ອນອາບ ມີບ່ອນນະ. ເອີ ຊ່ອຍເພິ່ນເນາະ ຊ່ອຍກັນ ຊ່ອຍກັນ ຟັງເບິ່ງຄັນມັນຊິເຫຼືອເນາະພໍ່ເນາະ. ເຈົ້າຢູ່ນຳຫຼານເນາະ ເປັນຈັ່ງໃດແດ່ແລ້ວນີ້ເນາະ ຄືຊົງຊິເປັນແຕ່ເມື່ອຍແທ້ອັນນີ້ເນາະ. ໂອ້ຍ ສະບາຍດີແມ່ເນາະ ເຈັບໝ່ອງໃດ? ເຈັບແອວ ເຈັບຂ້າງດຽວນີ້ບໍ່? ແມ່ນ ຂ້າງຫຼັງ. ໂອ້ຍ ໝາກໄຂ່ຫຼັງນະ. ເກືອບຫຼົງເກືອບລືມພີ່ນ້ອງເອີຍເນາະ. ປາດໂທ້ ແຕ່ດົນໆ ບ່າວຈັນຍັງບໍ່ໄດ້ເຂົ້າມາຢ້ຽມມາຢາມ ຖາມຂ່າວທາງບ້ານເຮືອນຊານຂອງນ້ອງນ້ຳ ເຮືອນງາມພີ່ນ້ອງເອີຍເນາະ. ໂທ້ ເອົ້າ ເປັນເກືອບຈະເຂົ້າເດືອນໜຶ່ງພຸ້ນແຫຼະພີ່ນ້ອງເອີຍ ທາງບ່າວຈັນບໍ່ໄດ້ຫວນຄືນເຂົ້າມາຢ້ຽມນ້ອງເພິ່ນ. ເອົ້າເນາະ ບັດທີນີ້ມາຮອດຈອດເຖິງພີ່ນ້ອງເອີຍເນາະ ກະ ໂອ້ ເຫັນຊ່າງບໍ່ພີ່ນ້ອງເອີຍເນາະ ພໍ່ນ້ອງຫຼ້ານ້ອຍເພິ່ນເລີ່ມມາປະຕິບັດການແລ້ວພີ່ນ້ອງເອີຍ ມື້ນີ້ເນາະ. ຖືວ່າມາມື້ແລກແຫກໝານບໍ່ມື້ນີ້ຊະເນາະພີ່ນ້ອງ. ມາລົງມືແລ້ວ ທາງພໍ່ນ້ອງຫຼ້ານ້ອຍເພິ່ນກະບອກຢູ່ມື້ກ່ອນ ເພິ່ນກະວ່າລໍທາງລຸງໜວດພີ່ນ້ອງເອີຍເນາະ ລໍທາງເຈົ້າຂອງເງິນເພິ່ນວ່າຊັ້ນພີ່ນ້ອງ. ເພິ່ນກະເລີຍບໍ່ໄດ້ດຳເນີນການເນາະ ເພາະວ່າຢ້ານມັນບໍ່ຖືກອົກຖືກໃຈເພິ່ນວ່າຊັ້ນຊະ. ເອົ້າ ກະເປັນເລື່ອງທຳມະດາພີ່ນ້ອງເອີຍເນາະ. ເອົ້າ ກະບໍ່ເປັນຫຍັງ ລໍໄດ້ພີ່ນ້ອງເອີຍ ທາງພວກເຮົາກະໄດ້ເນາະ. ກ່ອນອື່ນເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນ 9 ໂມງ 10 ໂມງເຊົ້າພີ່ນ້ອງເອີຍເນາະ. ກະແດດຮ້ອນໆມື້ນີ້ພີ່ນ້ອງເອີຍ ຕອນບ່າຍໆ ເນາະ ມາຮອດຈອດເຖິງແລ້ວກະພາພີ່ພານ້ອງເຂົ້າມາອັບເດດເບິ່ງເຮືອນຊານເພິ່ນກ່ອນ. ປ້າ ຝົນຕົກມື້ກ່ອນນີ້ພີ່ນ້ອງເອີຍເນາະ ປຽກເປ້ຍ ເອີຍ ຜະລຶກອີ່ຫຼີນີ້ພີ່ນ້ອງເອີຍເນາະ. ປາດໂທ້ ບໍ່ໄດ້ເຂົ້າມາແຕ່ດົນ ຜັກຫຍ້າຫາຫຸ່ນນ້ອງເພິ່ນກະຖືວ່າຂຽວຊະອຸ່ມ ເປັນພຸ່ມຢູ່ພີ່ນ້ອງເອີຍ. ໂອ້ຍ ງາມແທ້ອັນນີ້ເນາະ. ໂອ້ ໝາກພິກ ໝາກເຂືອ ເປັນປຸ່ມຢູ່ພີ່ນ້ອງເອີຍ. ໂອ້ຍເນາະ ເປັນຕາໄດ້ກິນງ່າຍຢູ່ເດ້ນີ້ ໝາກເຂືອເຄືອ ຕຳໃສ່ໝາກຫຸ່ງພີ່ນ້ອງເອີຍເນາະ. ຄັກແຫຼະອັນນີ້ ງາມເດີ ດິນປູກກັນຢູ່ພີ້ພີ່ນ້ອງເອີຍເນາະ. ບໍ່ຄືທາງບ້ານເຮົາ ຖ້າທາງບ້ານເຮົານີ້ບໍ່ມີຜຸຍ ຖ້າບໍ່ມີຂີ້ງົວຂີ້ຄວາຍໃສ່ນີ້ແລ້ວຊາດໂລດພີ່ນ້ອງເອີຍເນາະ. ເອົ້າ ກະເຂົ້າມາເບິ່ງມາຊົມ ມາຕິດຕາມເບິ່ງນຳກັນມື້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາແຕ່ດົນໆ ໂອ້ໂທ້ ກອງດິນຊາຍລາວຈົນເຈີນໄປເບິດແລ້ວພີ່ນ້ອງເອີຍເນາະ. ມັນຫຼາຍມື້ຫຼາຍວັນເນາະ. ເອົ້າ ປາດໂທ້ ເພິ່ນກຳລັງລົງມືຂຸດເສົາຕັ້ງເສົາເດີມື້ນີ້ພີ່ນ້ອງເອີຍເນາະ. ທາງພໍ່ນ້ອງຫຼ້ານ້ອຍເພິ່ນມາຈັກຄົນເນາະ ຊ່າງມື້ນີ້ ຊິແມ່ນຊ່າງຄົນດຽວນີ້ບໍ່ຈັກອັນນີ້ເນາະ. ໂອ້ ໃຫ້ເຈົ້າຂອງບ້ານເພິ່ນແຫຼະຊ່ວຍເນາະ. ເພິ່ນເຮັດອັນດາຂະໜາດກວ້າງ 2 ແມັດ 50 ເນາະ ຍາວ 2 ແມັດ ພີ່ນ້ອງເອີຍ. ສ່ຳກັນກັບເຮືອນນ້ອງອັນນັ້ນບໍ່ ນ້ອງນາງນ້ອຍເພິ່ນເນາະ. ສ່ຳກັນ. ສະບາຍດີພໍ່ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີເດີທາງພໍ່ນ້ອງນ້ຳ. ໂອ້ຍ ເນາະ ບໍ່ໄດ້ມາແຕ່ດົນ ບັດຍັງຫຼໍ່ກວ່າເກົ່າອີກແຕ່ລະມື້ເນາະ. ໂອ້ ພີ່ນ້ອງເອີຍ ງາມເນາະ. ອັນນີ້ເພິ່ນໃສ່ຝາຮຽບຮ້ອຍເນາະ. ໃສ່ເລີຍ. ທາງລຸງໜວດເພິ່ນມາແລ້ວບໍ່ ເຈົ້າຂອງເງິນເພິ່ນ? ມາແລ້ວ ອອກແລ້ວ. ມາແລ້ວ ກີ້ນີ້ວ່າ ມື້ນີ້ແຕ່ງຕົວນີ້ຊື່ ບໍ່ຈັກວ່າຍັງຍໍເສົາເລີຍ. ໄວ້ສ່ຳໃດເຮັດສ່ຳນັ້ນຫັ້ນ. ແມ່ນໆໆໆ ເຮັດໄປນຳແລ້ວແຫຼະເຮີ້ຍເນາະ. ໄປນຳເລີຍ. ມື້ນີ້ເອົາຕັ້ງເສົາກ່ອນມື້ນີ້ພີ່ນ້ອງເອີຍ ຕັ້ງເສົາເທຄານໄວ້ເນາະ. ແມ່ນ ຕົວແລກ. ເລີ່ມລົງມືແລ້ວພີ່ນ້ອງເອີຍເນາະ. ໂອ້ຍ ອາຍດິນອາຍດອນພີ່ນ້ອງເອີຍ ຮ້ອນບູບູເນາະ ເພາະວ່າຝົນຕົກມື້ວານນີ້ວ່າຊັ້ນຊະ. ຕິໂທ ເອົາ ມາທັກມາທາຍທາງນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ໂອ້ຍ ສະບາຍດີເດີເນາະ ບໍ່ໄດ້ເຫັນກັນແຕ່ດົນເຕີບເດ້. ໂດຍ ຫຼໍ່ຂຶ້ນ ບໍ່? ໂອ້ຍ ເປັນຫຍ້ອງເປັນນີ້ແຫຼະນີ້ພີ່ນ້ອງເອີຍເນາະ. ຫຼໍ່ຂຶ້ນດົນ. ເອົາໆ ພີ່ນ້ອງເອີຍ ຟັງສຽງແດ່ ຟັງສຽງຫວານໆຂອງນ້ອງເພິ່ນແດ່ເນາະ. ເປັນຈັ່ງໃດ ເປັນຈັ່ງໃດມື້ນີ້? ກິນເຂົ້າແລ້ວບໍ່? ໂດຍ ກິນແລ້ວ. ມີອີ່ຫຍັງກິນມື້ນີ້? ກິນປາ. ໂອ້ ເອົ້າ ປະຕູອັນບ່າວສອນເພິ່ນກໍມາພີ້ຊະນີ້ພີ່ນ້ອງເອີຍເນາະ. ໂດຍ ນ້ອງສອນເພິ່ນ ໄດ້ຍິນບ່າວບຸນໂທມາບອກເມື່ອກີ້ນີ້ວ່ານ້ອງສອນບໍ່ສະບາຍວ່າຊັ້ນພີ່ນ້ອງເອີຍເນາະ. ນອນສາລະແງງ ເຈັບຫົວວ່າຊັ້ນພີ່ນ້ອງ ມື້ນີ້ ໄຂ້ ອາກາດມັນປ່ຽນຄູ່ມື້ ເນາະ. ໂດຍ. ເຈົ້າເດ້ຊັ້ນ ບໍ່ໄດ້ເປັນຫຍັງບໍ່? ເຊົາແລ້ວ. ເຊົາແລ້ວ. ໂດຍ. ເປັນແລ້ວ ເຊົາແລ້ວ. ໂດຍ. ໂອ້ຍ ບໍ່ແມ່ນສູງຂຶ້ນກວ່າເກົ່າບໍ່ນີ້? ບໍ່ແມ່ນ. ມາມື້ນີ້ແຮ່ງສູງຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ໂອ້ ຂ້ອຍຈົນເຢັກໃສ່ເລີຍເນາະ. ໂອ້ຍ ມາພີ້ ມາພີ້ ສາມາເບິ່ງພີ້. ໂດຍ ໂດຍ ພໍ່ ກິນເລີຍ ກິນເລີຍ. ຊື້ອັນໝາກອັນໄມ້ມາໃຫ້ກັບຂະໜົມ ຂອບໃຈເດີ ຝາກນ້ອງໆເພິ່ນເດີ. ໂດຍ. ເອົ້າ ໂຕແມ່ເປັນຫຍັງ? ເຈັບແອວ. ເຈັບແອວ. ໂດຍ. ອ້າວ ພີ່ນ້ອງເອີຍເນາະ ບໍ່ແມ່ນໝາກໄຂ່ຫຼັງຂຶ້ນອີກແລ້ວບໍ່ຈັກ. ກິນເຂົ້າບໍ່ຈັນ? ກິນກັບຫຍັງນີ້? ປາ. ໂອ້ ລາບປາ. ປາໂທ້ ພີ່ນ້ອງເອີຍ ລາບປາເລີຍ ລາບແບບດິບໆແບບນີ້ເລີຍ. ໂດຍ. ນ້ອງນ້ຳກໍກິນແບບຊີ້ບໍ່ເຈົ້າກະ? ບໍ່ ບໍ່ກິນແຫຼະ. ຂົ້ວເອົາເດີ. ໂດຍ. ເນາະ ເປັນຜູ້ແສກຜູ້ສາວ ໂອ້ຍ ກິນດິບບໍ່ດີ. ເນາະ ທາງຕູ້ພໍ່ເພິ່ນມາພີ້ ພີ່ນ້ອງເອີຍເນາະ. ບ່າວສອນບໍ່ໄດ້ໄປວຽກມື້ນີ້ເນາະພໍ່ເນາະ ຢູ່ເຮືອນເນາະ. ບໍ່ສະບາຍລາວວ່າ. ໄປຊັ້ນ ນານໆທີມາເລາະມາຢ້ຽມມາຢາມເບິ່ງ ກໍຫາເລາະເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ເລາະເບິ່ງບໍລິເວນຮອບເຮືອນເຈົ້າຢູ່. ນ້ຳມັນບໍ່ເຂົ້າເຮືອນບໍ່ໂທບໍ່ນ້ອງ? ບໍ່ ມັນເຂົ້າໜ້ອຍດຽວ. ເຂົ້າຕາລ່າງ. ໂອ້ ຕ້ອງຂຸດຄູຄອງເດີນ້ອງເດີ. ໂດຍ. ເນາະ ຕ້ອງຂຸດອັນຊາຍຄາມັນ ຂຸດຊາຍຄາໃຫ້ມັນອອກພີ້ ພີ່ນ້ອງເອີຍ. ຈັ່ງຊັ້ນມັນກໍຊິເຂົ້າເຮືອນເຈົ້າແບບນີ້ແຫຼະນີ້ເນາະ. ໂດຍ. ໂອ້ ງາມເດ້ນີ້ພີ່ນ້ອງເອີຍເນາະ. ບ່າວຈັນມາຜູ້ດຽວ? ມາກັບບ່າວບຸນບ່າວເຜິ້ງເນາະ ແຕ່ວ່າບ່າວບຸນບ່າວເຜິ້ງເພິ່ນແວະຫານ້ອງສອນຢູ່. ໂດຍ. ແວະຫາບ່າວສອນເພິ່ນຢູ່ບ້ານຊະແລ້ວ ພີ່ນ້ອງເອີຍເນາະ. ອັນນີ້ຫ້ອງຂອງອ້າຍເນາະ. ໂດຍ. ອັນນີ້ຫ້ອງຂອງເຈົ້າແມ່ນບໍ່? ໂດຍ. ເລົ້າຄົງເລົ້າເຂົ້າບໍ່ໄດ້ອັນ ຝົນບໍ່ໄດ້ຮົ່ວບໍ່ນ້ອງ? ບໍ່ ບໍ່ໄດ້ຮົ່ວ. ໃກ້ຊິເບິດແລ້ວເຂົ້າກັນເນາະ. ໂດຍ. ຊິກຸ້ມຢູ່ບໍ່ປີນີ້? ຍັງບໍ່ຮູ້ຄືກັນ. ເອົາດິນບລັອກເພິ່ນເອົາລົງມາເຮັດອັນມຸງນອນດິນດີໆນີ້ເອງພີ່ນ້ອງເອີຍເນາະ. ກາງຄ່ຳກາງຄືນລົງມານອນນີ້ກໍໄດ້ເດ້ນີ້ເນາະ. ແມ່ນ ມັນເຢັນ. ມັນເຢັນເດ້ ຢູ່ຕາລ່າງ ກາງເວັນກໍເຢັນຢູ່. ເປັນຂະໜາດເຮືອນຊານ 12 ຕົ້ນພີ່ນ້ອງເອີຍເນາະ ຄວາມກວ້າງ 6 ເນາະ 6 ຄູນ 9 ພີ່ນ້ອງເອີຍ. 6 ຄູນ 9 ກໍຖືວ່າສຸດຍິ່ງເນາະ. ງາມຍິ່ງພີ່ນ້ອງເອີຍ ເຮືອນຫຼັງນີ້. ໂທ້ ເອົາ ບັດທີນີ້ກະນ້ອງກໍຄືຊິມີອັນນັ້ນແລ້ວພີ່ນ້ອງເອີຍເນາະ ພາລະແລ້ວບາດນີ້ເນາະ ເພາະວ່າຕ້ອງຫາໄດ້ຢູ່ໄດ້ກິນໃຫ້ພໍ່ນ້ອງຫຼານ້ອຍເພິ່ນເນາະ. ໂດຍ. ແຕ່ລະມື້ທີ່ບໍ່ໄດ້ເຂົ້າມາຫາເຮັດຫຍັງຢູ່ນ້ອງ? ໄປປູກມັນ. ໄປປູກມັນ. ໂດຍ. ສອງມື້ນີ້ແມ່ບໍ່ໄດ້ສະບາຍ ຕ້ອງຢູ່ເຮືອນ. ອໍ ຢູ່ເຮືອນນຳແມ່ບາດນີ້ເນາະ. ໂດຍ. ເອົານ້ຳສະອາດເດ້ໃຫ້ລາວກິນ. ນ້ຳນີ້ແຫຼະ ນະ ສຸດແຕ່ນ້ຳມັນໄປຊື້ເອົານີ້ແຫຼະເນາະ. ໂດຍ. ໂອ້ ບໍ່ແມ່ນຢາລາວເບິດບໍ່ຈັກບໍ່? ຕອນລາວໄປຫາໝໍຕອນນັ້ນເພິ່ນບໍ່ໄດ້ເອົາຢາໃຫ້ກິນບໍ່? ເອົາຢາທຳມະດານີ້ ຢານີ້ມັນບໍ່ໄດ້ໄປເອົາແລ້ວ ບໍ່ມີເງິນ. ໂຕ ປູນປີນຈະຍັງຄືເກົ່າເນາະນ້ອງເນາະ. ໂດຍ. ຄຸມໄວ້ຢູ່ ໄຄຢູ່ດອກພີ່ນ້ອງເອີຍ. ແຕ່ວ່າພີ້ແຫຼະ ມາພີ້ ມາພີ້ ແຮ່ຊາຍເພິ່ນນີ້ແຫຼະ ຊາຍເພິ່ນນີ້ແຫຼະ ຢ້ານຊິພໍຢູ່ບໍ່ຊາຍເນາະພໍ່ເນາະ. ບໍ່ພໍດອກອັນນີ້ ໄດ້ແຕ່ກໍ່ນີ້ແຫຼະໂຕນີ້ເນາະ ເພື່ອສາບ ເພື່ອໂບກ ເພື່ອເທພື້ນອີກພີ່ນ້ອງເອີຍ. ບໍ່ພໍເດ້ນີ້. ອັນຫີນນີ້ຄືຊິພໍຢູ່ຫີນເນາະ. ໂທ້ ຕັ້ງເສົາແລ້ວພີ່ນ້ອງ ຕັ້ງເສົາເທຄານເດີມື້ນີ້ເນາະ. ໂອ້ ນຶກວ່າເຮືອນເຈົ້າມີຫ້ອງນ້ຳເດ້ນີ້ ວ່າຊິແວະເຂົ້າມາເຂົ້າຫ້ອງນ້ຳນຳຢູ່. ແມ່ນ. ຍັງບໍ່ມີເນາະ. ຍັງຢູ່ພຸ້ນຫ້ອງນ້ຳ. ອໍ ຍັງຢູ່ຫ້ວຍຄືເກົ່າ. ໂດຍ. ເອົາ ຊ່າງຜູ້ດຽວເພິ່ນພີ່ນ້ອງ ທາງພໍ່ເອົາກຳມະກອນ ເອົາພໍ່ນ້ອງນ້ຳເອົາເນາະ. ປະຢັດ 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 ອັນວ່າຊັບພະຍາກອນ. ມັນຈັ່ງບໍ່ໄດ້ເສຍຄ່າຈ້າງແລ້ວພີ່ນ້ອງເອີຍເນາະ. ເອົາ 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 ມາແຕ່ເຊົ້າພຸ້ນບໍ່ພໍ່? ຄືນີ້ມາ. ຖ້າເຂົາໄປສົ່ງ ໄປສົ່ງນະ ເນາະ ເຕືອເຈົ້າ ຢູ່ເຕືອ ບໍ່ເຫັນ ເງິນວຽດໄປສົ່ງ. ຢູ່ວ່າ ຢູ່ວ່າເສຍ ສັ່ງແຕ່ວານນີ້ວ່າ ຢ່າໄປເອົາແຕ່ວຽດ ເຂົາວ່າ. ລ່າສຸດນີ້ຄືເຫັນມີຂ່າວດີ ອັນເລື່ອງສີທາບ້ານນີ້ເດ້ເນາະ ເຮືອນເຈົ້າເນາະ. ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ຊິງາມແລ້ວບາດນີ້ເນາະ. ງາມແລ້ວ. ຮອດມື້ຮອດວັນແລ້ວພີ່ນ້ອງເອີຍ. ລູກແຕ່ຫຼານແລ້ວບໍ່ລົບຫັ້ນ ບຸນຄຸນ. ອ້າຍນ້ອງມາໃຫ້ ອ້າຍນ້ອງຊ່ວຍ ອ້າຍນ້ອງໄປອົບຮົມ. ໂດຍ. ນັ້ນແຫຼະໄດ້ ຕອນນັ້ນ. ເອົາ ທາງບ່າວຈັນກໍບໍ່ໄດ້ຊ່ອຍຫຍັງຫຼາຍພີ່ນ້ອງເນາະ ຊ່ອຍເປັນກະບອກສຽງນ້ອຍໆ ພໍໃຫ້ນ້ອງເພິ່ນມີຜູ້ໄດ້ເບິ່ງໄດ້ເຫັນ ແລ້ວກໍຢາກຊົດຢາກຊ່ວຍເນາະ. ໂດຍ ໂດຍ. ແລ້ວກໍຈັກເພິ່ນຊິເລືອກສີຫຍັງແຫຼະ ດຽວຊິໄປອັບເດດເບິ່ງບາດແຫຼະເນາະ ບາດມື້ເພິ່ນທາເນາະ. ສີຊົມພູບໍ່ເນາະ? ແມ່ນ. ເຮືອນຜູ້ສາວ. ແຕ່ເກົ່າສີຊົມພູເດ້ ເຮືອນຜູ້ສາວເນາະ ອອງຕອງເນາະ ໄດ້ຫັ້ນພີ່ນ້ອງເອີຍ. ແລ້ວລອງເບິ່ງ ລອງເບິ່ງເນາະ ສັ່ງຮຽບຮ້ອຍແລ້ວເນາະພໍ່ເນາະ. ສັ່ງແລ້ວ. ອໍ ບ້ານກໍມາແລ້ວ. ບ້ານນີ້ ອັນນ່າ ແຜ່ນໜຶ່ງ 290,000 ບໍ່ໄດ້ຕໍ່ 280,000. ສະເພາະໃບມັນນີ້ບໍ່? ສະເພາະໃບ. ຖ້າວ່າ 290,000 ຕໍ່ 280,000. ໂອ້ ໄດ້ໃບປະຕູໃໝ່ອີກບາດນີ້ພີ່ນ້ອງເອີຍເນາະ. ໂດຍ. ງາມແລ້ວບາດນີ້ເນາະ. ງາມແລ້ວ. ຄົນມັນແຮງງາມ ເຮືອນມັນແຮງຊິງາມຕື່ມ. ຄືເຈົ້າຂອງຄືກັນ. ງາມ. ນ້ອງກໍ ໂອ້ຍ ນີ້ພີ່ນ້ອງເອີຍເນາະ ເຮືອນກໍງາມຄືເຈົ້າຂອງນັ້ນແຫຼະ. ໂດຍ. ເອົາ ດີອົກດີໃຈນຳເນາະ ທີ່ວ່ານ້ອງເພິ່ນໄດ້ສີບ້ານ ເປັນຄວາມຝັນຂອງນ້ອງຫຼ້ານ້ອຍເພິ່ນເນາະ ຢາກໄດ້ສີບ້ານແຕ່ດົນວ່າຊັ້ນພີ່ນ້ອງເອີຍເນາະ. ຮຶບ ຍົກແລ້ວບັດນີ້ ຍົກແລ້ວ ໝົດແລ້ວ ສຸດທ້າຍແລ້ວນີ້. ພີ່ນ້ອງເອີຍເນາະ ໄດ້ແລ້ວເດີບາດນີ້ເນາະ ມື້ນີ້ມາຕັ້ງເສົາຫ້ອງນ້ຳ ຊິໄດ້ມີຫ້ອງນ້ຳແລ້ວບາດນີ້ພີ່ນ້ອງເອີຍ. 7 ມື້ນີ້ໄດ້ເຂົ້າໂລດ. ອໍ ຟັນທົງເລີຍເນາະພໍ່ເນາະ. 7 ມື້ໄດ້ເຂົ້າເລີຍ. ໄດ້ເຂົ້າເລີຍ. ໂອ້ ຈວດຈາດໄວຂະໜາດໃດຊັ້ນນີ້ພີ່ນ້ອງເອີຍເນາະ. 7 ມື້ໄດ້ເຂົ້າຫ້ອງນ້ຳເລີຍວ່າຊັ້ນ ກະບໍ່ໃກ້ບໍ່ໄກຈາກໜ້າບ້ານເພິ່ນເນາະ. ພໍດີໂຕນຈ້ອຍລົງມາແລ່ນເຂົ້ານີ້ເລີຍ ເພາະວ່າກາງຄ່ຳກາງຄືນຢ້ານຜີເດ້ ກາງຄືນມາເນາະ ມັນໄກໄດ້ຢ້ານເດ້ ແລ່ນປຸບມານີ້ເຂົ້າຈຸ້ຍເຂົ້ານີ້ໂລດພີ່ນ້ອງເອີຍ. ຄັກເນາະ ກະສີມືພໍ່ນ້ອງເພິ່ນກະຖືວ່າໂອເຄໄດ໋ພີ່ນ້ອງ ເຫັນທາງເຮືອນນ້ອງນາງນ້ອຍເພິ່ນເນາະ ຖືວ່ານຽບຄັກເນາະ. ຄັກຫຼາຍ ຄັກຫຼາຍ. ກັນເກກ້ອຍດອກແລ້ວປະດອກນະ ຈຶກ ຕັບເນາະ ຕັ້ງຢູ່ຫັ້ນປຸບ ພໍດີສຸດດິນສຸດແດນເພິ່ນ ຢູ່ໜ້າຫ້ອງນ້ຳເພິ່ນກໍມີອັນນີ້ພີ່ນ້ອງເນາະ ມີອັນວ່າໝ່ອງເປັ່ງນ້ຳເນາະ ຖ້າວ່າດິນເຫຼືອ ແຮ່ຊາຍເຫຼືອ ຫຼືວ່າປູນເຫຼືອເນາະ ຊິອັນ ໂອ້ຍ ພີ່ນ້ອງເອີຍ ຄຳວ່າງົບທາງບ່າວລຸງໜວດເຫຼືອກໍຊິໃຫ້ທາງ ບໍ່ຈ້າງກໍໄດ້ຕິເນາະ ບອກໃຫ້ພໍ່ນ້ອງນ້ຳເພິ່ນກັບນ້ອງກັບອ້າຍເພິ່ນນັ້ນພີ່ນ້ອງເອີຍ ມາເທໝ່ອງອາບນ້ຳນີ້ເນາະ ມັນຈັ່ງບໍ່ເປື້ອນ. ເອົາດິນ ເອົາແຮ່ ເອົາຊາຍມາປະສົມ ແລ້ວກໍລາດໃຫ້ມັນພຽງນີ້ພີ່ນ້ອງເອີຍ ອາບມັນຈັ່ງບໍ່ເປື້ອນເນາະນ້ອງເນາະ. ໂດຍ. ລ້າງຖ້ວຍລ້າງບ່ວງມັນຈັ່ງບໍ່ອັນນັ້ນ ມັນຈັ່ງບໍ່ມີຂີ້ຕົມ ຄັກເດ້. ເສື້ອຫັ້ນກໍຢູ່ນີ້ໝົດເລີຍ. ເຮັດຊ່ວຍດອກ. ລຸ້ນເບິ່ງ ລຸ້ນເບິ່ງ ນ້ອງນ້ຳນະ ໃຫ້ລາວຢູ່ ມີບ່ອນອາບ ມີບ່ອນນະ. ຊ່ອຍເພິ່ນເນາະ ຊ່ອຍກັນ ຊ່ອຍກັນ ຟັງເບິ່ງຄັນມັນຊິເຫຼືອເນາະພໍ່ເນາະ. ແຕ່ວ່າຫີນນີ້ເຫຼືອຢູ່ ຫີນນີ້ ແຕ່ວ່າຊາຍນີ້ບໍ່ພໍວ່າຊັ້ນພີ່ນ້ອງ ຕ້ອງໄດ້ເອົາມາອີກຫຼັງໜຶ່ງ ລົດໜຶ່ງເນາະ. ໃຄຢູ່ດອກ ສັ່ງຢູ່ບ້ານດົງນີ້. ເປັນເສົາຮຽບຮ້ອຍເດີບາດນີ້ພີ່ນ້ອງເອີຍ. ໝູ່ບໍ່ໄດ້ມາຫຼິ້ນນຳບໍ່ຊ່ວງນີ້? ບໍ່ມີ. ເອີ ໃຜມາຫາແດ່ມື້ນີ້? ບໍ່ມີ ມີແຕ່ລຸງໜວດ. ມີແຕ່ລຸງໜວດຄົນດຽວ. ໂດຍ. ເອີ ຊ່ວງນັ້ນນີ້ກໍຜູ້ໃດເນາະ ໄປຫຼິ້ນຢູ່ປ່າມັນຜູ້ໃດເນາະ. ໂດຍ. ເສຍຫຍ້າມັນ ເສຍຫຍ້າໄຮ່ແລ້ວຊ່ວງນັ້ນນີ້ພີ່ນ້ອງເອີຍເນາະ. ໂອ້ ຢາກໄປເບິ່ງນ້ອງເພິ່ນເຮັດເດ້ພີ່ນ້ອງເອີຍເນາະ. ຄັນມັນໃກ້ ຄັນລົດໃຫຍ່ໄປຮອດນີ້ຢາກໄປນຳຢູ່. ໃກ້ແລ້ວ ສວນມັນ ສວນມັນພາພຸ້ນ. ສວນນັ້ນໝ່ອງເຈົ້າປູກເຂົ້າເດ້ຊະ? ໄກແລ້ວ. ໄກບໍ່ໂຕນະ? ໂດຍ. 2 ຊົ່ວໂມງພຸ້ນຍ່າງ. ໂອ້ຍ ພີ່ນ້ອງເອີຍ 2 ຊົ່ວໂມງພຸ້ນ ເທົ່າເນາະ. ເອົາ ພີ່ນ້ອງເອີຍ ບໍ່ໄດ້ຊື້ນ້ຳຊື້ໃນມາໃຫ້ທາງຕູ້ພໍ່ເພິ່ນຊ້ຳ. ມາລອບໜ້າລອບໃນເດີຕູ້ພໍ່ເດີ. ເອີ ລອບນີ້ອັນ ເອົາໝາກໄມ້ມາຕ້ອນນ້ອງເພິ່ນກ່ອນ ລອບນີ້ພີ່ນ້ອງເອີຍ. ພໍດີງາມຊ່ຳນີ້ເນາະ ບໍ່ນ້ອຍບໍ່ໃຫຍ່ ຫ້ອງນ້ຳ 2 ແມັດ ຮອດບໍ່ພໍ່ 2 ແມັດ ຄວາມກວ້າງ? ຍາວ 2 ແມັດ 5. ກວ້າງ 2 ແມັດເນາະ. 2 ແມັດ. ໂອເຄ ສ່ຳຊຸມເຮົາເຄີຍເຮັດແຕ່ເກົ່າ ພໍດີງາມແຫຼະ ອາບນ້ຳອາບທ່າ ພໍດີເອົາຖັງນົງຖັງນ້ຳເຂົ້າໄປເນາະ ກໍສະດວກສະບາຍ. ເປັນຕ້ອງຍໍນັ່ງບໍ່ພີ່ນ້ອງເອີຍ? ເຫັນທາງບ່າວຊຽງເພິ່ນຊື້ມາໃຫ້ເນາະ. ໂອ້ຍ ມາເບິ່ງແມ່ເຈົ້າຢູ່ນຳລະເນາະ ເປັນຈັ່ງໃດແດ່ແລ້ວນີ້ເນາະ ຄືຊົງຊິເປັນແຕ່ເມື່ອຍແທ້ອັນນີ້ເນາະ. ໂອ້ຍ ສະບາຍດີແມ່ເນາະ. ເຈັບໝ່ອງໃດ? ເຈັບແອວ. ເຈັບຂ້າງດຽວນີ້ບໍ່? ແມ່ນ ໄຂ່ຫຼັງ. ອໍ ໝາກໄຂ່ຫຼັງນະ ແບບດຽວກັນກັບບ່າວຈັນກໍໄດ້ເນາະ ບ່າວຈັນກໍເປັນຄືກັນນະ. ໂດຍ. ເນາະ ບາງມື້ ມື້ໃດມື້ໜຶ່ງມານີ້ກໍເຈັບພີ່ນ້ອງເອີຍນະ ທໍລະມານແທ້ໃດ໋ໂຕນີ້. ແມ່ນ. ຕ້ອງໃຫ້ກິນນ້ຳຫຼາຍໆເດີ. ໂດຍ. ກິນນ້ຳຫຼາຍໆ ກິນນ້ຳສະອາດນັ້ນນະເນາະ. ເບິດແຫຼະເນາະ ນ້ຳອັນທີ່ວ່າເພິ່ນຊື້ໃຫ້ແຕ່ກີ້ເນາະ. ເບິດ ບໍ່ເຫຼືອ. ເອີ ຕອນກິນນ້ຳອັນນັ້ນຮູ້ສຶກດີຂຶ້ນຢູ່ເນາະ. ເອີ ເພາະວ່ານ້ຳສະອາດ ເຈົ້າກັບມາກິນນ້ຳແບບນີ້ອີກແລ້ວກໍມັນກໍເປັນອີກຄືເກົ່ານີ້ພີ່ນ້ອງເອີຍ. ເຮັດຈັ່ງໃດລະເນາະ ນອນພັກຜ່ອນ ກິນນ້ຳຫຼາຍໆເດີຊະເດີ. ເປີດອາບ. ໝ່ອງອັນເຮັດຢູ່ເຮັດກິນຍັງຢູ່ໝ່ອງເກົ່າພຸ້ນເນາະນ້ອງເນາະ. ໂດຍ. ຍັງບໍ່ທັນໄດ້ມ້າງມາຈັກເທື່ອ. ສັກມື້ສັກວັນນີ້ເພິ່ນກໍຕ້ອງໃຫ້ມ້າງເດ້ນີ້ພີ່ນ້ອງເອີຍເນາະ ເພາະວ່າ ໂອ້ ໂອ້ ແກ້ອັນໝາກກະລ່ອຍໃຫ້ກັນເບິ່ງໝໍນ້ອຍນີ້. ເອີ ເອົາ ພີ່ນ້ອງເອີຍເນາະ ໄປເບິ່ງບ່າວສອນກ່ອນຊະ ບັດທີນີ້ເນາະ ດຽວຊິວົນເຂົ້າມາຢ້ຽມໃໝ່ເດີຊະນ້ອງເດີ. ດຽວຊິມາດິນນຳໃໝ່ອີກຊ່ວງບ່າຍເດີ. ໂດຍ. ເນາະ ຫາແນວຢູ່ແນວກິນໃຫ້ເພິ່ນ ມີຫຍັງສະຍູ້ຍໍເພິ່ນຊ່ວງທ່ຽງ? ໂດຍ. ມີຫຍັງໃຫ້ເພິ່ນກິນບໍ່? ບໍ່ມີ. ອ້າວ ໄຄຢູ່ດອກ ລາວມາຜູ້ດຽວໜຶ່ງເນາະ. ໂດຍ. ເອີ ຫາຕົ້ມຜັກຕົ້ມໝີ່ໃຫ້ລາວກິນກໍໄດ້ດອກພີ່ນ້ອງເອີຍ. ລຸ້ນເບິ່ງສະທາງບ່າວລຸງໜວດ ຫຼືວ່າທາງບ່າວບຸນເພິ່ນພຸ້ນ ຊິມີອີ່ຫຍັງມາຕ້ອນແດ່ເນາະ. ດຽວຕອນເວັນຕອນທ່ຽງຊິແວະເຂົ້າມາຫາໃໝ່ອີກເດີຊະເດີ. ໂດຍ. ເອີ ເນາະ ເອົາ ດີໃຈນຳເດີ. ໂດຍ. ໄດ້ຫ້ອງນ້ຳແລ້ວ ກິນເຂົ້າກິນນ້ຳກ່ອນຈັ່ງໄປ. ໂອ້ຍ ຕົວເອງເວົ້າກີ້ນີ້ວ່າບໍ່ມີເນາະ ກໍບໍ່ກິນແລ້ວ. ເອີ ຫາແນວມາຕຳໃຫ້ກິນເດີຊະຕອນເວັນເດີ. ໂດຍ. ຫາຫຍັງເນາະພີ່ນ້ອງເອີຍເນາະ ມາເຮັດກິນໃຫ້ນ້ອງເພິ່ນອີກນີ້. ໝາກຫຸ່ງກໍບໍ່ມີລະ. ແມ່ນ. ເອົາ ບໍ່ເປັນຫຍັງເນາະ ໄວ້ຕຳສູ່ອັນທາງພໍ່ນ້ອງຫຼານ້ອຍເພິ່ນກິນໂລດເນາະ. ໂດຍ. ດີໃຈນຳ ດຽວມື້ໜ້າມື້ໃນຊິໄດ້ເຂົ້າຫ້ອງນ້ຳນຳແລ້ວບາດນີ້ເນາະ. ໂດຍ. ມາແວະແຕ່ລະເທື່ອໂລດ ແລ່ນເຂົ້າແຕ່ປ່າ. ແມ່ນ. ເອົາເນາະ ໂອເຄນ້ອງຫຼ້າ ສະບາຍດີ ສະບາຍດີເດີແມ່ເດີ. ນອນພັກຜ່ອນ ນອນພັກຜ່ອນພີ່ນ້ອງເອີຍເນາະ. ກິນ ໃຫ້ນ້ອງໃຫ້ແມ່ເພິ່ນກິນນ້ຳເລື້ອຍໆແດ່. ໂດຍ. ໃຫ້ມັນຂັບອອກເດ້ ມັນຊິມີໜິ້ວເດ້ຢູ່ໃນເນາະ ມັນ ເຮົາກິນ ເອີ ເຮົາກິນນ້ຳບໍ່ສະອາດເດ້ເນາະ. ເອົ້າ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມມາຢາມເພິ່ນແຕ່ດົນເນາະ ມາກະດີອົກດີໃຈມື້ນີ້ພີ່ນ້ອງເອີຍເນາະ ເຫັນທາງຊ່າງເພິ່ນ ຫຼືວ່າພໍ່ນ້ອງຫຼານ້ອຍເພິ່ນມາເລີ່ມລົງມືແລ້ວວ່າຊັ້ນພີ່ນ້ອງເນາະ. ເອີ ໂອ້ ລາວຕັ້ງແບບນີ້ໂລດເດ້ພີ່ນ້ອງເອີຍເນາະ. ເພິ່ນກໍມີກະລັບເມັດເນາະ ມີອັນນັ້ນຕະວັດແທກກັນຄັກແນ່ ນີ້ ບໍ່ໃຫ້ໂຊນຊ້າຍໂຊນຂວາ. ເອີ 7 ມື້ເນາະພໍ່ເນາະ 7 ມື້ສຳເລັດແລ້ວບໍ່ພີ່ນ້ອງເອີຍ. ຫ້ອງນ້ຳຊິຢູ່ປະມານນີ້ນະ ອາທິດໜຶ່ງເນາະ ອາທິດໜຶ່ງແລ້ວ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍ ຊິສວຍຊິງົດຊິງາມສ່ຳໃດເນາະ ກະຂຶ້ນຢູ່ກັບພໍ່ຊ່າງເພິ່ນວ່າຊັ້ນຊະ. ໂອ້ ເນາະ ດີໃຈນຳນ້ອງຫຼານ້ອຍກ່ອນຈັກມື້ ພີ່ນ້ອງເອີຍ ຊິແວະໄປຫາເພິ່ນອີກກ່ອນເນາະ. ອັນພໍ່ເອງນີ້ບໍ່ ຊິຍ້ອມເອງພໍ່? ພໍ່ເອງແຫຼະ ແນວນີ້ແຫຼະ. ແລ້ວນີ້ຈັ່ງລົງມືພຸ້ນ. ໂອ້ ຫຼືວ່າຈ້າງຊ່າງຕ່າງຫາກບໍ່ເນາະ? ບໍ່ມີເງິນ. ເພິ່ນມີແຕ່ງົບຊື້ໃຫ້ຊື່ໆເນາະ. ອໍ ໂດຍ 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 ພີ່ນ້ອງເອີຍ ກໍຊື້ໃຫ້ຊື່ໆ. ຍ້ອມເອົາເອງເນາະ ມັກໜາມັກຫວາງ. ໂອ້ ຄັກເດ້ພີ່ນ້ອງເອີຍເນາະ ຍ້ອມເອງແຮງງາມແຫຼະ. ເອົາ ໄປປະກ່ອນເດີຊະພໍ່ ດຽວຊິວົນເຂົ້າມາດິນນຳໃໝ່ເດີພໍ່ເດີ. ໂດຍ ໂດຍ ສະບາຍດີເນາະ ສະບາຍດີພໍ່. ຂອບໃຈ ຂອບໃຈ. ຊ່ອຍເພິ່ນເດີພໍ່ເດີ ຊ່ອຍກັນ ຈັ່ງໄດ້ເຂົ້າຫ້ອງນ້ຳໄວ ຈັ່ງບໍ່ໄດ້ແລ່ນເຂົ້າປ່າເນາະ. ຢ່າໄປເຮັດຄືເຮືອນນ້ອງຫົວຫຍອງເດ້ພີ່ນ້ອງເອີຍເນາະ ເຮັດຫ້ອງນ້ຳໃຫ້ແລ້ວເຂົ້າປ່າຄືເກົ່າ. ລາວບໍ່ເຄີຍລາວວ່າ. ໂອ້ຍເນາະ ເອົ້າ ພີ່ນ້ອງເອີຍ ກະເປັນເລື່ອງລາວທີ່ດີ ມື້ນີ້ມາພົບພໍ້ຊ່າງເພິ່ນມາລົງມືເຮັດຫ້ອງນ້ຳຮຽບຮ້ອຍເນາະ. ເອົ້າ ຈັ່ງໃດກະເທື່ອໜ້າເທື່ອໃນ ມື້ໜ້າມື້ໃນ ດຽວຊິແວະກັບມາດິນນຳນ້ອງເພິ່ນໃໝ່ເນາະ. ມື້ນີ້ກະມາອັບເດດລ່າສຸດ ນ້ອງນ້ຳ ພີ່ນ້ອງເອີຍເນາະ ຫ້ອງນ້ຳມາແລ້ວ ພີ່ນ້ອງເອີຍ ກຳລັງຊິມີຫ້ອງນ້ຳແລ້ວບັດທີນີ້ເນາະ. ເອົ້າ ກະດີອົກດີໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ. ບໍ່ວ່າຊິຜ່ານມາທາງຊ່ອງໃດກໍຕາມ ພີ່ນ້ອງເອີຍ ກະຂໍຂອບພະຄຸນຫຼາຍໆເນາະ. ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເດີ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ເອົ້າ ສະບາຍດີ ມື້ນີ້ໄປກ່ອນພີ່ນ້ອງເນາະ.